ສະບາຍດີ. ໂອເຄເນາະ, ມື້ນີ້ເຮົາມາຕໍ່ເປັນ EP 2 ເນາະ ກ່ຽວກັບ Google Form ເນື່ອງຈາກວ່າ EP 1 ຫັ້ນໃຊ້ເວລາເກືອບຊົ່ວໂມງເນາະ ໃນການເລີ່ມຕົ້ນມາຫາຈຸດກາງເນາະ. ບັດນີ້ເຮົາຈະມາເຂົ້າຕື່ມອີກເນາະ ສຳລັບ Google Form. ໂອເຄ ຖ້າວ່າເຮົາເບິ່ງພາກທີ 1 ໄປແລ້ວເນາະ, ຕອນນີ້ເຮົາເຂົ້າ Gmail ເນາະ, ເຂົ້າ Gmail ຂອງເຮົາ. ການເຂົ້າ Gmail ກໍກັບໄປເບິ່ງຄືນຢູ່ EP 1 ກໍໄດ້ເນາະ ວ່າເຮົາເຂົ້າຈັ່ງໃດ, ການສ້າງອີເມວອີ່ຫຍັງຕ່າງໆ ກໍມີໃຫ້ເນາະ. ຕໍ່ມາເຮົາມາເຂົ້າຕໍ່ດ້ວຍ Google Form ເລີຍເນາະ. Google Form ວ່າປົກກະຕິແລ້ວເຮົາຈະມາເຂົ້າ 9 dot ຕົວນີ້ເນາະ, 9 dot ບ່ອນນີ້ປຶບ ຄລິກໃສ່. ໂອເຄ 9 dot ຢູ່ບ່ອນນີ້ເນາະ, ແລ້ວກະມາເລືອກຢູ່ນີ້ເນາະ Form. ແຕ່ວ່າເຮົາຈະເອົາແບບວິທີທີ 2 ເນາະ, ເນື່ອງຈາກມີ 2 EP ກໍຄືເຂົ້າແບບນຳ Google Drive ເນາະ, ເພາະວ່າບົດຕໍ່ໄປນີ້ເຮົາຈະສອນກ່ຽວກັບເລື່ອງ Google Drive ຕື່ມເນາະ, ວ່າໃຊ້ຈັ່ງໃດ ອັບໂຫຼດຈັ່ງໃດ ເຮັດຈັ່ງໃດ ແລະ ນຳໃຊ້ອີ່ຫຍັງຕ່າງໆ ກະເບິ່ງນຳກັນ. ແຕ່ວ່າຕອນນີ້ມາເປີດຢູ່ Google Form ຢູ່ Google Drive ເນາະ. ເຮົາຄລິກ ໂອເຄ ຢູ່ Google Drive ເນາະ, ເຮົາກະຄລິກໃສ່ເລີຍເນາະ, ຢູ່ນີ້ Drive ປຶບ ຄລິກປັບເນາະ. ໂອເຄ ຫຼັງຈາກນັ້ນເນາະ ເຮົາຈະເຫັນຟອມທີ່ເຮົາເຄີຍເຮັດເນາະ, ຕົວນີ້ຢູ່ໃນ Drive ຂອງເຮົາ. ດຽວຈະມີບົດ Drive ອີກບົດໜຶ່ງເນາະ, ບົດ Drive ອີກບົດໜຶ່ງ ເປັນ EP ໜຶ່ງສຳລັບ Google Drive ໂດຍສະເພາະໃນການເກັບເອກະສານ ເກັບອີ່ຫຍັງຕ່າງໆ ແລ້ວກະມີຍົກຕົວຢ່າງເພີ່ມເຕີມເນາະ. ດຽວຈະເວົ້າເຖິງລາຍລະອຽດຂອງ Google Drive ວິທີແຊ Drive ວິທີແຊອີ່ຫຍັງຕ່າງໆ, ແຕ່ວ່າບັດນີ້ເຮົາມາສືບຕໍ່ Google Form ໃນ EP ນີ້ເນາະ. ປຶບ ກະມາຄລິກຢູ່ບ່ອນ New ນີ້ເນາະ, New ສ້າງ ຄລິກປຶບ ແຫຼະ ມັນຈະມີ list drop down list ເນາະ, ຄືວ່າຂຶ້ນມາຢູ່ໃນບລັອກຂອງເຮົາ. ຕົວນີ້ແມ່ນຕົວທີ່ເຮົາຕ້ອງການເນາະ, Google Form ຢູ່ບ່ອນນີ້. ໂອເຄ Google Doc ເຮົາສຳເລັດເນາະ, ວ່າ Google Sheet ຈັກໜ້ອຍ Google Slide ເນາະ, Google Vids ເນາະ. Google Vids ນີ້ເປັນໂຕມາໃໝ່ເນາະ, ໂຕສ້າງວິດີໂອໂຕນີ້ ຖືວ່າເຮົາກໍຍັງຊິໄດ້ຮຽນຢູ່, ແຕ່ວ່າກໍມາເບິ່ງນຳກັນ. ໂຕນີ້ແມ່ນ Google Form ວິທີທີ 2 ໃນການນຳໃຊ້. ສຳລັບ EP 2 ນີ້ຄ່ອນຂ້າງຈະ ກະບໍ່ຍາວເນາະ ໂຕນີ້, ແຕ່ວ່ານຳໃຊ້ແບບໃຫ້ຄອບຄຸມເນາະ, ໃຫ້ສາມາດໄປນຳໃຊ້ໃນວຽກງານຕ່າງໆຂອງເຮົາໄດ້ສະດວກຂຶ້ນ ແລ້ວກະໄດ້ງ່າຍຂຶ້ນ. ນັ້ນກໍຄື Quick Form ເນາະ, ມັນເອີ້ນ Quick Form QUIT ເນາະ, QUIZ ນີ້ເນາະ, QUIZ ແລ້ວກະເປັນຟອມຄ້າຍໆກັບເຮົາເຮັດຟອມສອບເສັງເນາະ ຫຼືວ່າຟອມແບບຕອບຄຳຖາມ ມີຄຳຕອບໃຫ້ເລີຍເນາະ. ໂຕນີ້ ກ່ອນອື່ນເບິດກະເຂົ້າມາໃນຟອມຂອງເຮົາເນາະ, ໂຕນີ້ເຮົາມາໃສ່ເລີຍກໍໄດ້ເນາະວ່າ Quick Form ເນາະ. ຫຼືວ່າຊິເປັນເສັງກໍໄດ້ເນາະ, ເປັນເສັງແບບທົດສອບ ແລ້ວກໍໃຫ້ຄຳຕອບແບບ real time ເລີຍ. ກ່ອນເຮົາກໍຕ້ອງເຂົ້າມາທີ່ Setting ນີ້ເນາະ, Setting. ໂອເຄເນາະ, ມັນຈະຂຶ້ນມາຢູ່ໃນນີ້ເລີຍແຫຼະວ່າ Make this quiz form. ໂຕນີ້ ຜູ້ໃດທີ່ເປັນຄູອາຈານບໍ ຫຼືວ່າເປັນຕ້ອງການຄຳຕອບແບບເລັ່ງດ່ວນນຳຜູ້ທີ່ເຮົາຕ້ອງການເຮັດ research ເນາະ, ກໍຄວນນຳໃຊ້ Quick Form ໂຕນີ້ເນາະ. ມັນຈະຄອບຄຸມ ກໍຄືເຮົາເປີດບ່ອນນີ້ເນາະ ໃຫ້ມັນເຮັດວຽກເນາະ, ແລ້ວເຮົາຈະມາສ້າງຄຳຖາມຢູ່ບ່ອນນີ້, ເຮົາຈະສ້າງຄຳຖາມຢູ່ບ່ອນນີ້. Quick Form ເນາະ ກໍຄື immediate after each submission ເນາະ, ກໍຄືແບບຕອບແບບ real time ເລີຍເນາະ, ຄລິກປຶບ submit ກະເຫັນຄຳຕອບເລີຍ. ຕໍ່ມາແມ່ນ later after manual review ເນາະ, ໂຕນີ້ກະແມ່ນວ່າຫຼັງຈາກທີ່ເຮົາໄດ້ອ່ານແລ້ວ, ຫຼັງຈາກທີ່ເຮົາໄດ້ເບິ່ງແລ້ວ ແລະ ຫຼັງຈາກທີ່ເຮົາອະນຸຍາດແລ້ວ, ເຮົາຈຶ່ງມາໃຫ້ຄຳຕອບໃຫ້ເຂົາ. ສະໄໝນີ້ເຮົາກະເຮັດງ່າຍໆເລີຍເນາະ, ກໍຄືຄຳຕອບແບບ immediately after each permission ກໍຄືຕອບທັນທີຫຼັງຈາກທີ່ submit ເນາະ. ໂອ ອເຄ ມັນບໍ່ໄດ້ປັບແຕ່ງຫຍັງຫຼາຍເນາະ ພວກນີ້ເນາະ ແຕ່ເຮົາຄລິກບາດດຽວຊື່ໆ ເຮົາກໍສາມາດສ້າງໄດ້ແລ້ວ. ສ່ວນວ່າໂຕ response ບໍ ໂຕອີ່ຫຍັງຕ່າງໆນີ້ ໂຕນີ້ ເຊັ່ນແບບ copy ໃຫ້ບໍ ອີ່ຫຍັງຊີ້ ກໍສາມາດຄລິກໄດ້ອ່ານໄດ້. ຖ້າວ່າຜູ້ໃດບໍ່ຖະໜັດພາສາອັງກິດເນາະ ກໍແປຕື່ມ ຫຼືວ່າປ່ຽນໃຫ້ເປັນ setting ໃຫ້ເປັນພາສາໄທບໍ ຫຼືວ່າພາສາລາວກໍໄດ້ເນາະ ເຮັດໃຫ້ເຮົາອ່ານເຂົ້າໃຈງ່າຍ. ໂອເຄ ໂຕນີ້ quiz question question ມາເຂົ້າ quiz ໂຕນີ້ເນາະ. ໂຕນີ້ແມ່ນແບບຟອມແບບສອບເສັງຊະເນາະ. ໂອເຄ ສອບເສັງ ສົມມຸດເຮັດບົດສອບເສັງໜຶ່ງເນາະ ອັນນີ້ແມ່ນຫົວຂໍ້ທີໜຶ່ງ. ໂອເຄ ຫົວຂໍ້ທີໜຶ່ງ ສົມມຸດວ່າ ກະ ໂອເຄ ຫົວຂໍ້ທີໜຶ່ງ ຄຳຖາມກໍຄືແມ່ນຫຍັງ? ໂອເຄ AI ເນາະ AI ມີ ມີແອັບໃດແດ່? AI ມີແອັບໃດແດ່ທີ່ຊ່ວຍການເຮັດຄອນເທັນ? ໂອເຄ ມີແອັບໃດແດ່ທີ່ຊ່ວຍການເຮັດຄອນເທັນ? ໂອເຄ ໂຕນີ້ເຮົາກໍໃສ່ເລີຍເນາະ ແມ່ນຫຍັງ? ເຟສບຸກ ChatGPT ກໍແອັບ ລາມະເນາະ. ໂອເຄ ສົມມຸດຊື່ໆເນາະ ແລ້ວກະອີກອັນໜຶ່ງກະແມ່ນ ເອົາ Picword ໂອເຄ ປຶບ ຫຼັງຈາກທີ່ເຮົາໄດ້ແລ້ວ ເຮົາກະມາຄລິກ require ເນາະ ຕ້ອງຕອບ ແລ້ວກະ answer key ຂອງເຮົານີ້ເດ້ເນາະ answer key ຂອງເຮົາ ເຮົາໃຫ້ຄະແນນເນາະ ຕ້ອງມີການໃຫ້ຄະແນນໂຕນີ້ ຕ້ອງມີການໃຫ້ຄະແນນ ກໍຄືສົມມຸດວ່າແມ່ນ ChatGPT ເນາະ ໄດ້ 1 ຄະແນນ done ຢາກເຮັດໄປເທື່ອລະອັນກໍໄດ້ເນາະ ຫຼືວ່າຢາກເຮັດໄປພ້ອມໆກັນກໍໄດ້ ໂຕນີ້ແມ່ນໂຕຖືກ. ໂອເຄ ມັນຈະບອກໂຕຖືກ ແຕ່ສຳລັບຟອມລະແມ່ນຈັກໜ່ອຍເຮົາ ອັນ preview ພຸ້ນແຫຼະເນາະ ຈຶ່ງຈະເຫັນວ່າໂຕໃດ. ໂອເຄ ອັນນີ້ແມ່ນຂັ້ນຕົ້ນແລ້ວ ບາດນີ້ເຮົາມາເຮັດນຳກັນເລີຍເນາະ ຈັກສອງຄຳຖາມເນາະ. ໂອເຄ ປຶບ ຄຳຖາມທີສອງກໍຄື ໂອເຄ Google ມີຈັກແອັບພລິເຄຊັນເນາະ Google ມີແອັບພລິເຄຊັນໃດ ມີແອັບໃດແດ່ເນາະ. ໂອເຄ ຄຳຕອບສ່ວນຫຼາຍນີ້ຈະເປັນ radio button ແນວນີ້ເນາະ ກໍຄືເລືອກໄດ້ໜຶ່ງຄຳຖາມເນາະ ບໍ່ສາມາດທີ່ຊິຕອບແບບທຳມະດາໄດ້ເນາະ ເນື່ອງຈາກວ່າເຮົາຢາກໄດ້ຄະແນນແບບຕອບແບບ real time ນີ້ ໂຕນີ້. ສົມມຸດວ່າແອັບ Google ນີ້ມີແອັບໃດເນາະ ເຮົາກໍຄລິກໃສ່ເລີຍເນາະ. ອັນນີ້ສົມມຸດວ່າແອັບ Gemini ເອົາ Gemini Word Excel ທີສອງເດ້ເນາະ ທີສອງກໍມີ ChatGPT Claude Perplexity ເນາະ. ຫຼືວ່າສຸດທ້າຍລະແມ່ນ Doc Excel Form Slide ໂອເຄ ປຶບ ຄຳຖາມທີສອງ ໂອເຄ ມີສີ່ຄຳຕອບ ຕົວນີ້ຖືກໝົດເນາະ. ເອົ້າ ຜິດຊ້ຳເນາະ ຕົວນີ້ມັນຖືກໝົດ. ຕົວນີ້ແມ່ນ Google Doc Sheet Google Sheet Google Form Google Slide ເນາະ. ເອົ້າ ມືເຮົາໄປຖືກອັນນັ້ນເນາະ ປຶບ ເຮົາຊິເຮັດເລີຍບໍ່ ຫຼືມາເຮັດນຳຫຼັງກໍໄດ້. ຕົວນີ້ກໍສ້າງອີກ ປຶບ ຄຳຖາມທີສອງແມ່ນຄຳຖາມທີໜຶ່ງ ຄຳຖາມທີສອງ ຄຳຖາມທີສາມ ແອັບໃດເປັນແອັບອັນດັບໜຶ່ງ? ແອັບໃດເປັນແອັບອັນດັບໜຶ່ງໃນປີ 2025? ໂອເຄ ປຶບ ຫຼັງຈາກແອັບໃດເປັນແອັບອັນດັບ 2025 ໂອເຄ ໃສ່ ChatGPT ເນາະ ປຶບ Gemini ແລ້ວກະ DeepSeek ແລ້ວກະ Claude Claude AI ເນາະ ປຶບ ຕົວໃດ ໂອເຄ ຫຼັງຈາກສຳເລັດແລ້ວກະມີແຕ່ມາເຮັດ Answer Key ເນາະ ຄລິກໃສ່ ປຶບ ເພື່ອເຮົາຊິເຮັດ Answer Key ໂອເຄ Answer Key ຕົວນີ້ກໍຕ້ອງແມ່ນຂໍ້ສາມເນາະ ໄດ້ຄະແນນໜຶ່ງຄະແນນ. ຈາກນັ້ນກະ Answer Feedback ຕົວນີ້ມັນອອກມາແລ້ວ ເຮົາກະ Done ຕົວທີສາມ ຄຳຖາມທີສາມເດ້ເນາະ ຕົວນີ້ເຮົາກະຄລິກໃສ່ Answer Key ເນາະ ເລືອກໃສ່ໜຶ່ງຄະແນນ ເລືອກໃສ່ Done ໂອເຄ ໂອເຄເນາະ ດຽວຢ້ານບໍ່ທັນເນາະ ມັນມີນັກຮຽນຫຼາຍແບບເນາະ ອາດຈະເປັນພວກ Word ເນາະ ເຂົາອາດຈະບໍ່ທັນ ເຮົາຄລິກຊ້າໆເນາະ ຕ້ອງຄລິກໃສ່ໜ້າມັນກ່ອນ ປຶບ ບາດໜຶ່ງເນາະ ແລ້ວມາເລື່ອນໃສ່ຢູ່ບ່ອນນີ້ເນາະ Answer Key ທີສອງ ປຶບ ຫຼັງຈາກນັ້ນ ຫຼັງຈາກ Answer Key ປຶບເນາະ ແລ້ວກະມາໃສ່ຄະແນນ ແລ້ວກະເລືອກຄຳຕອບທີ່ຖືກຕ້ອງເນາະ ເລືອກຄຳຕອບທີ່ຖືກຕ້ອງ ແມ່ນຄຳຕອບຕົວໃດ ຫຼັງຈາກນັ້ນແມ່ນ Done ສີ່ຂັ້ນຕອນເນາະ ສີ່ຂັ້ນຕອນ ໂອເຄ ແຕ່ວ່າທຸກອັນຢ່າລືມວ່າ require ເນາະ ກະຄືຕ້ອງໄດ້ຕອບ ຖ້າບໍ່ຕອບແມ່ນຟອມມັນຈະບໍ່ submit ເນາະ ຕົວນີ້ ໂອເຄ ຫຼັງຈາກທີ່ວ່າໄດ້ຮຽບຮ້ອຍແລ້ວກະຄືເຮົາ publish ເນາະ ຕົວນີ້ແມ່ນໃຫ້ respond anyone with the link ເນາະ ຕົວນີ້ທຸກຄົນທີ່ວ່າມີລິງສາມາດຕອບນີ້ໄດ້ເນາະ. ສຳລັບ edit ເນາະ ມີແຕ່ເຮົາເນາະ ຄົນອ່ານບໍ່ສາມາດເຮັດໄດ້. ຕົວນີ້ມີສອງອັນໜຶ່ງດອກເນາະ ຕົວນີ້ແມ່ນຜູ້ສ້າງ ອັນນີ້ແມ່ນຜູ້ເຮັດເນາະ ຜູ້ຕອບ responder. ໂອເຄ. ເຄ ປຶບ ເຮົາໄດ້ ໂອເຄເນາະ. ຫຼັງຈາກທີ່ເຮົານີ້ ເຮົາກໍ public ໄດ້ເລີຍ. ຈາກນັ້ນເຮົາກໍກັອບ short code ບ່ອນນີ້ເນາະ. ຖ້າວ່າເຮົາຄລິກນີ້ມັນຈະສັ້ນ ແຕ່ຖ້າເຮົາບໍ່ຄລິກມັນຈະຍາວເນາະ. ຄລິກນີ້ປຶບ ມັນຈະຕັດສັ້ນມາໃຫ້. ຈາກນັ້ນເຮົາກໍພຽງແຕ່ copy ເນາະ ແລ້ວກໍມາໃສ່ URL ເອົາໄປໃສ່ WhatsApp ເອົາໄປໃສ່ Messenger ເອົາໄປໃສ່ໃສກໍໄດ້ເນາະ ທີ່ວ່າໝູ່ສາມາດກົດລິງໄດ້. ສົມມຸດວ່າລາງເທື່ອເຂົາໄດ້ ເຂົາເຈົ້າກໍມາເປີດຢູ່ browser ແບບນີ້ເລີຍເນາະ ປຶບ ມາວາງໃສ່ ນີ້ເນາະ ປຶບ ອັນນີ້ email require ເນາະ ອີເມວໂຕນີ້ເນາະ ທີ່ວ່າມັນຈະສົ່ງກັບໄປ ຈະສົ່ງກັບໄປໃຫ້ຢູ່ນີ້ທາງອີເມວ ກໍຄືອີເມວໂຕນີ້ເນາະ ອີເມວໂຕນີ້. ໂອເຄ ໂຕນີ້ເຮົາກໍມາຕອບໄດ້ເລີຍເນາະ ທຸກຢ່າງໄດ້ 1 ຄະແນນ. ໂຕນີ້ຄລິກເນາະ ປຶບ ສົມມຸດວ່າ Facebook ຫຼາຍຄົນກໍຊິຕອບຖືກຢູ່ດອກເນາະ ນີ້ ໂຕນີ້ເດ້ເນາະ. ໂອ້ ໂຕນີ້ມັນລືມວ່າໂຕໃດມາທີໜຶ່ງເນາະ ໂຕນີ້ອາດຊິແມ່ນ Gemini ເນາະ. ໂອເຄ ສົມມຸດວ່າເອົາ DeepSeek ຖ້າວ່າເຮົາບໍ່ຫຍັງເນາະ ລິງໄປນີ້ email be included with my response ເນາະ ກໍຄືມັນຈະລິງໄປຫາ Gmail ໂຕນັ້ນ. Submit ປຶບ view code ນີ້ເນາະ ມັນກໍຈະເຫັນເລີຍວ່າໂຕນີ້ຜິດ ໂຕນີ້ຖືກ ໂຕນີ້ຜິດ ຜິດຍ້ອນຫຍັງເນາະ ມັນບໍ່ມີ answer ບໍ່ມີຄຳຕອບ. ໂຕນີ້ເຮົາມາແປງໄດ້ເນາະ ກໍຄືເຮົາມາແປງຄຳຕອບຢູ່ນີ້ ປຶບ ຢູ່ບ່ອນ 2015 ນີ້ ຢູ່ບ່ອນນີ້ເນາະ answer key ນີ້ເນາະ ເຮົາໃສ່ 1 ຄະແນນ ແຕ່ວ່າເຮົາບໍ່ເລືອກວ່າໂຕໃດຖືກ. ປັດຈຸບັນໃນເດືອນ September October ເດືອນ 9 ເດືອນ 10 ນີ້ແມ່ນທີໜຶ່ງ ກະຢູ່ໃນ red mark ຂອງມັນນີ້ແມ່ນຂອງ Gemini ເນາະ ເປັນທີໜຶ່ງເນາະ. ChatGPT ນີ້ແມ່ນ 3 ເດືອນຫຼັງກ່ອນເນາະ ທີ່ວ່າສາມາດສ້າງຮູບໄດ້ຫັ້ນ ຕົງນັ້ນແມ່ນ ChatGPT ນຳ ແຕ່ວ່າບັດນີ້ມາ Gemini ນຳມາເອົາຄືນເນາະ. ສຳລັບ DeepSeek ນີ້ແມ່ນຕົ້ນປີນີ້ເນາະ ສຳລັບ Claude ນີ້ກໍນຳມາຕິດໆເນາະ. ໂອເຄ ກົດ done ຫຼັງຈາກເຮົາກົດ done ແລ້ວເນາະ ເຮົາກໍມາເບິ່ງຄືນໂຕນີ້. ໂອເຄ ມາເບິ່ງຄືນໄດ້ ກໍຄືເອົາ public ເນາະ ເອົາລິງໂຕນີ້ແຫຼະ ເຮັດ short ປຶບ copy ໄປວາງໃສ່ URL ເນາະ ປຶບ ແລ້ວມາວາງໃສ່ ຈາກນັ້ນກົດເນາະ. ໂອເຄ ຕອບຄຳຖາມເນາະ ໂຕນີ້ເນາະ ກໍຄືຕ້ອງໄດ້ຄລິກໃສ່ເນາະ ເພື່ອໃຫ້ມັນ drop ເພື່ອໃຫ້ມັນມີຄຳຕອບໃຫ້ຢູ່ໃນ quiz form ໂຕນີ້ເນາະ. ໂອເຄ ສົມມຸດວ່າເຮົາເລືອກເປັນໂຕນີ້ AI ຢາກໄດ້ທີ່ຊ່ວຍ content ໂຕນີ້ Gemini Word Excel ເນາະ ມັນມີຜິດເນາະ ໂຕນີ້ຖືກ ໂຕນີ້ມາຕອບຖືກອີກເນາະ. ໂຕນີ້ເມື່ອກີ້ນີ້ເຮົາໃສ່ໂຕ Gemini ເນາະ ໂຕນີ້ຖ້າວ່າເຮົາຜິດ ມັນກໍຈະບອກຜິດ. ໂອເຄ ເອົາອັນໜຶ່ງຊະເນາະ ເພື່ອໃຫ້ມັນຮູ້ວ່າມີໂຕຜິດ. ໂອເຄ ຫຼັງຈາກທີ່ຕອບແລ້ວເນາະ ເຮົາກໍຈະເຫັນຊັດເຈນເລີຍວ່າເຮົາສາມາດທີ່ຈະ view code view score ໄດ້ເລີຍເນາະ. ນີ້ ຄະແນນເຮົາໄດ້ 2 ສ່ວນ 3 ໝາຍເຖິງຫຍັງ? ຂໍ້ນີ້ມັນຜິດເນາະ ເຈົ້າຕອບ ChatGPT ແຕ່ວ່າຄຳຕອບທີ່ຖືກແມ່ນ Gemini. ອັນນີ້ແມ່ນ quiz form ເນາະ ສຳລັບຄູອາຈານເບາະ ຫຼືວ່າ HR ຫຼືວ່າບັນດາຜູ້ທີ່ມີການສອບເສັງ ມີການໃຫ້ຄະແນນ ຫຼືວ່າຢາກເພີ່ມເງິນເດືອນອີ່ຫຍັງຕ່າງໆເນາະ ເຮົາກໍສາມາດທີ່ຈະໃຊ້ quiz form ໂຕນີ້ຊ່ວຍໄດ້. ໂອເຄ ຢູ່ນີ້ແມ່ນເຮົາຈະເຫັນເລີຍເນາະ ປຶບ ອີເມວໂຕທີ່ເຮົາສ້າງຂຶ້ນມານີ້. ຕໍ່ມາເນາະ ຕໍ່ມາບັດນີ້ ຫຼັງຈາກທີ່ເຮົາສ້າງແລ້ວປຶບ ນີ້ເນາະ ຕົວ response ນີ້ got it question ຕົວນີ້ເນາະ ທີ່ມັນບອກວ່າ frequency ແອັບໃດໃນຕົວໃດເນາະ. ອັນນີ້ແມ່ນເຂົາເອີ້ນວ່າຂໍ້ມູນຫຼັງບ້ານເນາະ ຂໍ້ມູນຫຼັງບ້ານ. ອັນນີ້ແມ່ນອີເມວຜູ້ໃດຕອບເນາະ ເຮົາສົ່ງໄປຫາໃຜ ຜູ້ນັ້ນຈະໃຊ້ໂທລະສັບຂອງຕົວເອງຫັ້ນນະ ໃນການຕອບເຮົາ ແລ້ວເຮົາກໍຈະໄດ້ຮັບອີເມວຂອງເຂົາເຈົ້າເນາະ ມີເວລາ ມີຄະແນນ ມີຫຍັງຕ່າງໆຢູ່ໃນນີ້. ຕົວນີ້ແມ່ນອັດຕາການຕອບຖືກເບາະ ອີ່ຫຍັງ ຊາດເນາະ ມີທັງຊາດ ມີທັງຂໍ້ທີ່ຖືກ ຂໍ້ທີ່ບໍ່ຖືກ. ຖ້າວ່າມີຫຼາຍໆເນາະ ປະມານ 20 ຫາ 50 ຄົນນີ້ ວຽກເຮົາຈະສະດວກງ່າຍຂຶ້ນເນາະ ເວລາເຮົາໄປ present ຫຼືວ່າເຮົາໄປເຮັດອັນນີ້ໃຫ້ກັບຫົວໜ້າອີ່ຫຍັງຕ່າງໆ ມັນກໍຈະເບິ່ງງ່າຍເນາະ ຕົວນີ້ເນາະ ເບິ່ງງ່າຍ. ຕົວນີ້ທຸກຄົນຕອບບໍ່ຖືກບ່ອນນີ້ເນາະ ຂໍ້ທີ່ສຸດທ້າຍນີ້ເນາະ ເພາະວ່າໃຜກໍຄິດວ່າແມ່ນ ChatGPT ຫຼືວ່າ DeepSeek ເນາະ ແຕ່ວ່າ Gemini ກະມາແຮງຫຼາຍເນາະ ໃນການສ້າງຮູບສ້າງພາບຕ່າງໆ ຕົວນີ້. ໂອເຄ ນີ້ກໍຖືວ່າສຳເລັດເນາະ ຄ້າຍໆແບບດຽວກັນກັບຟອມປົກກະຕິ. ເຮົາມາເບິ່ງຕົວຕໍ່ໄປເລີຍເນາະ. ໂອເຄ ມາເຂົ້າໃໝ່ ເຂົ້າໃໝ່ຕົວນີ້ກໍຄືເຮົາຊິສ້າງຟອມອີກເນາະ ສ້າງຟອມຂຶ້ນມາອີກ ປຶບ. ໂອເຄເນາະ ຕົວນີ້ແມ່ນຄຳຕອບແບບໂຫວດເນາະ ແລ້ວກະ extract file ໄດ້ເນາະ. ຕົວນີ້ເຮົາມາຕື່ມຟອມເນາະ ຜູ້ໃດທີ່ວ່າມີຄຳເຫັນບໍ່ ຫຼືວ່າມີອັນໃດເນາະ ທີ່ຈະມາຊ່ວຍເຮົາໃນການເຮັດແບບວ່າຄຳຖາມເພີ່ມເຕີມທີ່ເຮົາຄິດຍັງບໍ່ໄດ້ເນາະ ແລ້ວເຮົາເອົາຕົວນີ້ມາຊ່ວຍ ນັ້ນກໍຄືອັນເພີ່ມເຕີມເນາະ ເພີ່ມເຕີມ. ໃສ່ເພີ່ມຂໍ້ມູນກໍໄດ້ເນາະ. ໂອເຄ ເພີ່ມຂໍ້ມູນຢູ່ບ່ອນນີ້. ໂອເຄ ເຮົາສາມາດເອົາຮູບເອົາຫຍັງມາໃສ່ກໍໄດ້ເນາະ ແບບນີ້ເນາະ ອັບໂຫຼດບໍ່ ຫຼືວ່າຢູ່ເວັບແຄມບໍ່ ອີ່ຫຍັງຢູ່ໄດ້ຂອງເຮົາກໍໄດ້. ໂອເຄ ອັບໂຫຼດນີ້ ອັບໂຫຼດຈາກໂທລະສັບ ສົມມຸດອາຈານເອົາບີມີຊະເນາະ ອາຈານກໍຂາຍນຳເນາະ ຜູ້ໃດສົນໃຈບີມີກໍຕິດຕໍ່ມາໄດ້ເນາະ. ອັນນີ້ຊ່ວຍໃນການປົວພາຍໃນເນາະ ເຮົາລົດລົ້ມ ລົດຫຍັງເຈັບຕ່າງໆເນາະ ພວກໂລກຫົວໃຈ ພວກອີ່ຫຍັງ ພວກຜູ້ໃດເປັນ ເຂົາເອີ້ນວ່າເປັນພວກພາຍໃນລຳໄສ້ອີ່ຫຍັງເນາະ ກໍຊ່ວຍໄດ້ດີສຳລັບບີມີເນາະ. ເພິ່ນຖ້າອັບໂຫຼດແປັບໜຶ່ງເນາະ. ໂອເຄເດ້ເນາະ ເຮົາກໍຈະໄດ້ຮູບປຶບ ຢູ່ບ່ອນນີ້ເນາະ ເຮົາກໍສາມາດທີ່ຈະຕື່ມ ໂອເຄ ຕື່ມຕົວນີ້ມາໃສ່ໄດ້. ໂອເຄ ເຮົາເລືອກເນາະ ເຮົາເລືອກໃຫ້ເຂົາເພີ່ມ ນີ້ເນາະ ເພີ່ມຄຳເວົ້າໄດ້ ວ່າຊັ້ນຊະ ວ່າເຂົາຢາກແນະນຳອີ່ຫຍັງເຮົາເນາະ ກໍສາມາດເຮັດໄດ້. Question 1 ເນາະ ກໍສາມາດເພີ່ມຄຳຄິດຄຳເຫັນເນາະ. ໂອເຄ ເພີ່ມຄຳຄິດຄຳເຫັນໄດ້ເນາະ ດຽວນີ້ເນາະ ໜຶ່ງ ໂອເຄ ທີສອງເນາະ ທີສອງເດ້ ແມ່ນຫຍັງເລີຍ ເຮົາຢາກໃຫ້ extract file ຕື່ມເນາະ ຕົວນີ້ແມ່ນກໍແມ່ນເປັນໄຟລ໌ແນະນຳເນາະ. ໂອເຄ ໄຟລ໌ແນະນຳ ຕົວນີ້ເຮົາກໍສາມາດເລືອກໄດ້ເນາະ ຕົວນີ້ລືມ require ເນາະ ຕ້ອງໄດ້ຕອບ ຕ້ອງໄດ້ໃສ່ເນາະ ຈຶ່ງເພີ່ມຂໍ້ມູນເພີ່ມເຕີມ. ຕົວນີ້ເຮົາອະທິບາຍຕື່ມເນາະ ຕົວນີ້ຂໍ້ມູນເພີ່ມເຕີມ ສຳລັບຄຳຄິດຄຳເຫັນເນາະ. ເພື່ອປັບປຸງໃນຕໍ່ໜ້າ. ນີ້ ໂອເຄເນາະ ຕົວປຶບເດ້ເນາະ ໄດ້ແລ້ວ. ຕົວນີ້ເຮົາກໍ require ຄືກັນເນາະ ແຕ່ວ່າຕົວນີ້ເຮົາຈະເພີ່ມພິເສດ ນັ້ນກໍຄືໃຫ້ເຂົາສາມາດອັບໂຫຼດໄຟລ໌ມາໄດ້ ເລືອກໃສ່ຕົວນີ້ເນາະ ໄຟລ໌ອັບໂຫຼດ ປຶບ ຕົວນີ້ແມ່ນເຂົາເຈົ້າຈະຕ້ອງໄດ້ຢືນຢັນອີເມວນຳໄດ໋ເນາະ ຖ້າວ່າເຂົາເຈົ້າຈະອັບໂຫຼດໄຟລ໌ອັນໃດມາໃສ່ຂອງເຮົາເນາະ. ຕົວນີ້ແມ່ນ allow specific ເນາະ ຕົວນີ້ແມ່ນເຮົາຊິໃຫ້ແບບຫຍັງ ເອກະສານ doc ເນາະ ເປັນ PDF ເນາະ ແລ້ວກະເປັນ image ວິດີໂອເຮົາບໍ່ເອົາເນາະ ສຽງເຮົາກໍບໍ່ເອົາ present ໄດ້ເນາະ. ຈຳນວນເມັກທີ່ເຂົາຊິອັບໂຫຼດໄດ້ນີ້ເນາະ ກໍຈຳກັດໃນ 1 ເນາະ ຫາ 10 ເມັກພໍດີແລ້ວເນາະ. ຕົວນີ້ມັນຈະຫຼາຍເກີນໄປ. ນີ້ແຫຼະເນາະ ຕົວນີ້ແມ່ນຖືວ່າສຳເລັດ. ດຽວເຮົາມາເບິ່ງນຳກັນເນາະ public ໂອເຄ ທຸກຄົນທີ່ມີລິງຄືເກົ່າເນາະ ປຶບ short URL copy ເນາະ ແລ້ວມາເບິ່ງວ່າອອກບໍ່. ເດ້ເນາະ ມັນກໍຈະເປັນອັນນີ້ມາເລີຍ ນີ້ເນາະ ເພີ່ມຄຳຄິດຄຳເຫັນເນາະ ເຈົ້າກໍສາມາດພິມໃສ່ເລີຍເນາະ ພິມໃສ່. ໂອເຄ ຊ່ວຍເພີ່ມໂປຣໂມຊັນ ຊ່ວຍເພີ່ມໂປຣໂມຊັນໃຫ້ແດ່ ເຊັ່ນວ່າ ໜຶ່ງແຖມໜຶ່ງ ໜຶ່ງແຖມໜຶ່ງບໍ່ເນາະ ອີ່ຫຍັງຕ່າງໆ ຫຼືວ່າຕ້ອງການບັນຈຸພັນເນາະ ແອັດແທັກໄຟລ໌ໄດ້ຕື່ມບໍ່ນີ້ເນາະ. ນີ້ເນາະ ອັບໂຫຼດ ເຈົ້າກໍບຣາວ ຄົນທີ່ເຮັດຫັ້ນນະ ເຂົາເຈົ້າກໍຈະໄປເອົາໄຟລ໌ຂອງເຂົາເຈົ້າ ໄປເອົາອີ່ຫຍັງຂອງເຂົາເຈົ້າມາໃສ່ນີ້ແຫຼະເນາະ ບຣາວເອົາເລີຍໂຕນີ້. ລະເວລາເຮົາກໍຈະໄດ້ຄຳຕອບ ຄືເລືອກເອົາເນາະ ຄ້າຍໆກັບເຮົາເປີດຮູບ ເປີດຫຍັງທຳມະດາແຫຼະ ຄ້າຍໆກັບເຮົາສົ່ງຮູບໃຫ້ກັບທາງ WhatsApp ອີ່ຫຍັງຫັ້ນແຫຼະເນາະ ແບບດຽວກັນເລີຍໂຕນີ້ ແຕ່ວ່າໂຕນີ້ຈະລະອຽດກວ່າ ແລ້ວກະມີຮູບລັກສະນະເປັນວິຊາການຫຼາຍກວ່າ. ຄລິກ Submit ປຶບ ໂຕນີ້ມັນຈະໂຫຼດດົນແດ່ເນາະ ເພາະວ່າໄຟລ໌ຄ່ອນຂ້າງໃຫຍ່. ໂອເຄ Submit other response ເນາະ ກໍໝາຍເຖິງວ່າເຮົາຈະໃຫ້ຄຳຖາມອີກບໍ່ເນາະ. ປຶບ ອັນນີ້ແມ່ນໂຕທີ່ວ່າເຂົາຕອບແລ້ວເນາະ ເຂົາຕອບແລ້ວ ເຮົາກໍມາເບິ່ງຢູ່ response ນີ້ເນາະ ນີ້ response ໂອເຄ ເດ້ເນາະ ມັນກໍມີໄຟລ໌ແນບມາໃຫ້ອີກ ໂຕນີ້ນີ້ ຄຳຖາມ ຄຳແນະນຳຂອງເຂົາເຈົ້າກໍບອກວ່າ ຊ່ວຍເພີ່ມ ໂອເຄ ຊ່ວຍ ໂອເຄ ປຶບ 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 ຢູ່ນີ້ເນາະ ປຶບ ປຶບ ຊ່ວຍເພີ່ມໂປຣໂມຊັນໃຫ້ແດ່ເນາະ ກໍຄືໜຶ່ງແຖມໜຶ່ງເນາະ. ໂຕນີ້ແມ່ນຮູບເນາະ ຮູບທີ່ແອັດແທັກມາເມື່ອກີ້ນີ້. ເຮົາຊິ view folder ບໍ່ ຫຼືວ່າເຮົາຊິຄລິກເບິ່ງເລີຍກໍໄດ້ເນາະ. ນີ້ ມັນກໍ view ໃຫ້ເລີຍ ນີ້ ມັນກໍຈະລິງກັນ. ໂອເຄ ໂຕນີ້ແມ່ນລຽບຮ້ອຍເນາະ ສຳລັບລຽບຮ້ອຍໂຕນີ້. ສຸດທ້າຍ ທ້າຍສຸດນັ້ນກໍຄືຈົບຢູ່ໃນ Google Form ເນາະ ຄ່ອນຂ້າງຍາວ ແຕ່ວ່າມັນກໍມີປະໂຫຍດຫຼາຍໃນການເຮັດວຽກຂອງເຮົາເນາະ ຜູ້ທີ່ຊິຮຽນຈົບຊັ້ນສູງ ປ.ຕີ ປ.ໂທ ຫຼືວ່າຄົນທີ່ຕ້ອງການຣີເສີດກ່ຽວກັບບົດຂອງຕົວເອງເນາະ ໃຫ້ໄດ້. ໂຕນີ້ແມ່ນເພີ່ມຂໍ້ມູນ ໂອເຄ ເພີ່ມຂໍ້ມູນຢູ່ໃນອັນເຊບ ຢູ່ໄຟລ໌ຂອງເຮົາເນາະ. ຜູ້ໃດທີ່ຮຽນຕໍ່ເນາະ ປັດຈຸບັນນີ້ເຂົາເຈົ້າກໍນຳໃຊ້ Google Form ຫັ້ນແຫຼະເບິດເນາະ ເຂົາກໍເພື່ອວ່າມັນສະດວກເນາະ ກໍຈະບໍ່ພິມເອກເຈ້ຍກະຢາຍໃຫ້ແຕ່ລະບ່ອນແລ້ວເນາະ ສົ່ງທາງ WhatsApp ສົ່ງໃຫ້ໝູ່ ສົ່ງໃຫ້ອັນໃດກໍຕາມເນາະ ໃຫ້ຄົບ 200 ຄົນເນາະ ຫຼືວ່າ 100 ຄົນເນາະ ເຂົາເອີ້ນ 100 responder ແຫຼະເນາະ responder ທີ່ມາຕອບຄົ້ນຄວ້າໃຫ້ເຮົາເນາະ ໂຕນີ້. ໂອເຄ ປຶບ ຢູ່ question ເນາະ ສຸດທ້າຍຢູ່ບ່ອນນີ້. ໂອເຄ ໂອເຄ ສຸດທ້າຍແລ້ວເນາະ ບັດນີ້ເຮົາມາເບິ່ງ. ໂອເຄ ສຸດທ້າຍແລ້ວແມ່ນເຮົາຢາກໃຫ້ອັນ ທຸກຄັ້ງທີ່ວ່າມີຄຳຕອບ ແລ້ວກະທຸກຄັ້ງທີ່ຜູ້ເຮັດຫັ້ນເຮັດສຳເລັດແລ້ວເນາະ ກະໃຫ້ສົ່ງອີເມວເຂົ້າໃຫ້ເຮົາໂດຍໂອໂຕເມຕິກເລີຍເນາະ notifications auto notification ເນາະ ມັນເອີ້ນເນາະ ກະຄືທຸກຄັ້ງທີ່ມີການຕອບ ຕ້ອງສົ່ງອີເມວມາໃສ່ອີເມວນີ້ເນາະ ເພື່ອເຮົາຈະໄດ້ກວດ ຈະໄດ້ນຳ ໄດ້ຕິດຕາມ. ໂອເຄ ເຮົາຢູ່ໃນໜ້າຟອມເນາະ ແລ້ວເລືອກໃສ່ response ຈາກນັ້ນເນາະ ມາຄລິກຢູ່ບ່ອນສາມເມັດນີ້ເນາະ more question more question for response ປຶບ ແລ້ວມາເລືອກໃສ່ get mail notification for new response ເນາະ ຢູ່ບ່ອນນີ້. ອັນນີ້ແມ່ນມັນຈະແຈ້ງໄປໂອໂຕເມຕິກເລີຍເນາະ ຫຼັງຈາກທີ່ມີຄົນຕອບ ຄົນຕອບມັນຈະແຈ້ງໄປເລີຍ. ສຳລັບໂຕນີ້ລະແມ່ນເລືອກເນາະ ເລືອກປາຍທາງຂອງເຮົາແຫຼະວ່າເຮົາຊິເອົາໂຕໃດ. ໂອເຄ ປຶບ ກໍພຽງແຕ່ຄລິກບາດໜຶ່ງ ນີ້ ມັນກໍ notification ແລ້ວ. ໂອເຄ ບາດນີ້ເຮົາມາລອງເບິ່ງເນາະ ຄຳຖາມ ໂຕນີ້ເຮົາ public ແລ້ວເນາະ ປຶບ copy ລອງໄປຕອບອີກເບິ່ງບາດນີ້ ລອງໄປຕອບ ປັບ ໂອເຄ ປຶບ ໃຫ້ຄົນຕອບ ປຶບ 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 ໂອເຄ ຂໍຊື່ແດ່ເນາະ ໂດຍນີ້ໄຟລ໌ ເລືອກໄຟລ໌ໃດເນາະ ເລືອກອັນສິນຄ້າເນາະ ວ່າເຈົ້າຊິເອົາຕົວໃດ ເອົາສີ່ອັນຈັ່ງຊີ້ ສີ່ອັນກໍໄດ້ ປຶບ ອັບໂຫຼດ ຫຼັງຈາກນັ້ນກໍຊັບມິດເນາະ. ຖ້າເບິ່ງຂ້າງນີ້ເນາະ ອີເມວມັນຈະມາທັນທີເລີຍ. ໂອເຄ ປຶບ ໂອເຄເນາະ ປຶບ ນີ້ ຄຳຕອບມີສອງ ຮຽບຮ້ອຍ. ນີ້ ມັນກໍຈະເພີ່ມເຂົ້າມາເນາະ ຂອງເຮົາ. ໂອເຄ. ໂຕນີ້ຕ້ອງແມ່ນຄຳຖາມທີໜຶ່ງເດ້ເນາະ ຄຳຖາມທີໜຶ່ງ. ໂຕນີ້ມັນແມ່ນອັນ ຢູ່ໃນອັນ question ຂອງ ເຮັດແບບເພີ່ມເຕີມຂໍ້ມູນເນາະ ຕ້ອງແມ່ນ ໂຕນີ້ເນາະ. ໂອເຄ ປຶບ ໂອເຄ ຕ້ອງແມ່ນ quiz form ນີ້ບໍ່ເນາະ ຫຼືວ່າ test form ເນາະ ໂຕນີ້. ໂອເຄ ຄລິກ quiz form ນີ້ກໍໄດ້ ປຶບ ໂອເຄ response ເລືອກ get email ປຶບ ເນາະ ຫຼັງຈາກທີ່ເຂົາເຈົ້າຕອບແລ້ວ ເຮົາກະມີແຕ່ public ເລີຍເນາະ public ປຶບ ໂອເຄ ແລ້ວກະມາກົດລິ້ງນີ້ເນາະ ເຮັດ short link ຈາກນັ້ນກະ copy ແລ້ວກະລອງຕອບຄຳຖາມເບິ່ງເນາະ. ເດ້ເນາະ ອີເມວເຮົາມັນກະເຂົ້າມາລະ ຟອມໂຕນີ້ ມັນຊ້າໜ້ອຍໜຶ່ງເນາະ ມັນຊ້າໜ້ອຍໜຶ່ງ ປະມານ ດີເລປະມານ1 ຫາ 3 ນາທີພຸ້ນເດເນາະ 1 ນາທີເນາະ ປະມານ1 ນາທີພຸ້ນເດເນາະ ມັນຈຶ່ງມີເມວ notification ນີ້ເຂົ້າມາເດເນາະ. ເຮົາຈຶ່ງມາ view summary ໄດ້ ໃຊ້ເວລາປະມານ1 ນາທີເນາະ ໃນການ notification ຂອງ Microsoft ໂຕອັນ Google Form ໂຕນີ້. ໂອເຄເນາະ ສຳລັບ Google Form ເນາະ ສຳລັບ Google Form ກະຄິດວ່າຄົງຈະໝົດເທົ່ານີ້ແລ້ວເນາະ. ຖ້າວ່າຄລິບນີ້ມີປະໂຫຍດເນາະ ແລະ ຄລິບນີ້ຊ່ວຍໃຫ້ເຮົາໃນການພັດທະນາ ກະຂໍໃຫ້ກົດໄລ້ ກົດແຊ ແລ້ວກະກົດເຊບຄລິບນີ້ໄວ້ເນາະ ກະເພື່ອໃຫ້ເຮົາໄດ້ເບິ່ງ ໄດ້ປະຕິບັດນຳ ແລ້ວເອົາໄປໝູນໃຊ້ໃນວຽກງານຕົວຈິງຂອງເຮົາໃຫ້ມີປະສິດທິພາບ ປະສິດທິຜົນສູງສຸດເນາະ. ຂໍໃຫ້ທຸກຄົນ ເບິ່ງແລ້ວສາມາດເຮັດໄດ້ນຳກັນເນາະ. ຖ້າວ່າບໍ່ໄດ້ກະຄ່ອຍຝຶກ ອາດຈະມີເທື່ອທີໜຶ່ງ ເທື່ອທີສອງ ເທື່ອທີສາມ ຫຼືວ່າເທື່ອທີສີ່ເນາະ ກະເປັນໄປໄດ້ ແຕ່ວ່າຄິດວ່າບໍ່ເໜືອເກີນຄວາມສາມາດ ເພາະວ່າມັນເປັນສິ່ງທີ່ງ່າຍ ຮຽນໄດ້ ແລ້ວກະປັບຕົວໄດ້. ສຳລັບຄລິບນີ້ແມ່ນຂໍຂອບໃຈເນາະ ສຳລັບຈົບ EP 2 Google Form ເນາະ. ໂອເຄ ຂອບໃຈເນາະ EP Google 2 Google Form ໂອເຄ ຂອບໃຈ.